ຢູ່ທີ່ຫໍປະຊຸມໃຫຍ່ຂອງແຂວງອັດຕະປື ໄດ້ມີການຈັດພິທີປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ພ້ອມທັງໄດ້ມີການມອບທຶນການສຶກສາຂອງເອກອັກຄະລັດຖະທູດຈີນ ໃຫ້ແກ່ນັກຮຽນດີເດັ່ນພາຍໃນແຂວງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ກໍລະກົດ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື ແລະ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປ ຈີນ ປະຈຳ ສປປ ລາວ, ພ້ອມດ້ວຍບັນດາການນຳຂອງແຂວງ, ຫົວໜ້າພະແນກການຕ່າງໆ, ພະນັກງານພະແນກສຶກສາທິການ ແລະ ກິລາ, ຕະຫຼອດຮອດຄູອາຈານ ແລະ ນັກຮຽນເກັ່ງທົ່ວແຂວງເຂົ້າຮ່ວມຢ່າງພ້ອມພຽງ. ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳ ສປປ ລາວ ໄດ້ຂຶ້ນກ່າວສຸນທອນພົດປາຖະກະຖາ, ໂດຍທ່ານໄດ້ຍົກໃຫ້ເຫັນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອທີ່ຍາວນານກວ່າ 65 ປີ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທີ່ໄດ້ຮ່ວມສຸກຮ່ວມທຸກ ແລະ ຊ່ວຍເຫຼືອເຊິ່ງກັນແລະກັນໂດຍຕະຫຼອດ. ທ່ານໄດ້ຍົກໃຫ້ເຫັນເຖິງປະຫວັດສາດການຕໍ່ສູ້ຮ່ວມກັນອັນສະຫງ່າງາມ ເຊັ່ນ ການຮ່ວມມືຝຶກອົບຮົມກອງທັບຢູ່ຖ້ຳຈີນ ແລະ ການສ້າງຕັ້ງໂຮງຮຽນ 67 ຊຶ່ງໄດ້ກໍ່ສ້າງລູກຫຼານປະຕິວັດລາວຫຼາຍກວ່າ 1000 ຄົນ. ພ້ອມດຽວກັນນີ້, ທ່ານຍັງໄດ້ເນັ້ນໜັກເຖິງຜົນສຳເລັດຂອງການຮ່ວມມືໃນຍຸກປັດຈຸບັນ, ໂດຍສະເພາະໂຄງການລົດໄຟລາວ-ຈີນ ແລະ ມູນຄ່າການຄ້າສອງຝ່າຍທີ່ຂະຫຍາຍຕົວຢ່າງແຂງແຮງ, ຊຶ່ງໃນປີ 2025 ບັນລຸເຖິງ 9.82 ຕື້ໂດລາສະຫະລັດ. ອັນພົ້ນເດັ່ນແມ່ນການຕົກລົງຮ່ວມກັນຂອງການນຳສູງສຸດສອງປະເທດ ໃນການສ້າງປະຊາຄົມຮ່ວມຊະຕາກຳລາວ-ຈີນ. ນອກຈາກນີ້, ຝ່າຍຈີນຍັງໄດ້ເປີດໂຄງການ 10,000 ຄົນ ທີ່ເປັນການຮ່ວມມືດ້ານຊັບພະຍາກອນມະນຸດ ໂດຍການເພີ່ມໂອກາດໃຫ້ນັກຮຽນລາວໄດ້ໄປສຶກສາຕໍ່ທີ່ປະເທດຈີນ ໃຫ້ບັນລຸເຖິງ 10,000 ຄົນຕໍ່ປີ ພາຍໃນປີ 2028 ເພື່ອນຳຄວາມຮູ້ກັບມາສ້າງສາພັດທະນາປະເທດຊາດ. ໃນໂອກາດທີ່ມີຄວາມໝາຍສຳຄັນນີ້ ກໍໄດ້ມີພິທີມອບຮັບທຶນການສຶກສາຂອງເອກອັກຄະລັດຖະທູດຈີນ ໃຫ້ແກ່ນັກຮຽນເກັ່ງທົ່ວແຂວງອັດຕະປື, ລວມມູນຄ່າທັງໝົດ 5,000 ໂດລາສະຫະລັດ. ທຶນດັ່ງກ່າວໄດ້ມອບໃຫ້ແກ່ນັກຮຽນຈຳນວນ 50 ນ້ອງ, ເຊິ່ງປະກອບມີນັກຮຽນຊັ້ນມັດທະຍົມສຶກສາຕອນຕົ້ນ ຫຼື ມ.4 ຈຳນວນ 24 ນ້ອງ, ມັດທະຍົມສຶກສາຕອນປາຍ ຫຼື ມ.7 ຈຳນວນ 25 ນ້ອງ ແລະ ນັກຮຽນຈາກໂຮງຮຽນຊົນເຜົ່າໜຶ່ງນ້ອງຈາກທົ່ວແຂວງ, ໂດຍໃຫ້ກຽດຂຶ້ນມອບຂອງທ່ານ ບຸນເຖິງ ດວງສະຫວັນ ແລະ ທ່ານນາງ ຟາງ ຫົງ. ໃນຕອນທ້າຍຂອງພິທີ, ທ້າວ ສຸກປະເສີດ ສີສະນົນ ຕາງໜ້າໃຫ້ນັກຮຽນເກັ່ງທັງໝົດ ໄດ້ຂຶ້ນກ່າວຄຳຂອບໃຈຢ່າງເລິກເຊິ່ງຕໍ່ສະຖານທູດຈີນປະຈຳ ສປປ ລາວ ທີ່ໄດ້ມອບທຶນການສຶກສາໃນຄັ້ງນີ້, ເຊິ່ງເປັນການສ້າງແຮງບັນດານໃຈອັນໃຫຍ່ຫຼວງໃຫ້ນັກຮຽນລາວຕັ້ງໜ້າສຶກສາຮ່ຳຮຽນ ເພື່ອກາຍເປັນຜູ້ສືບທອດພາລະກິດຂອງຊາດ ແລະ ປະກອບສ່ວນເຂົ້າໃນການປົກປັກຮັກສາສາຍພົວພັນມິດຕະພາບລາວ-ຈີນໃຫ້ໝັ້ນຄົງຕະຫຼອດໄປ.